ວັນທີ 9 ມີນາ 2026 ກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ ອອກແຈ້ງການສະບັບເລກທີ 0379/ຄພນ ເລື່ອງປັບຂຶ້ນລາຄານ້ຳມັນເຊື້ອໄຟໃນຂອບເຂດທົ່ວປະເທດ. ເພື່ອເຮັດໃຫ້ການປັບລາຄານ້ຳມັນເຊື້ອໄຟທຸກຊະນິດພາຍໃນປະເທດຂຶ້ນລົງຕາມການເໜັງຕີງຂອງຕະຫຼາດໂລກ. ທັງນີ້ກໍເພື່ອຮັບປະກັນການສະໜອງນ້ຳມັນເຊື້ອໄຟໃຫ້ເປັນປົກກະຕິ. ກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ ຈຶ່ງໄດ້ອອກແຈ້ງການເຖິງທ່ານຊາບ ແລະ ປະຕິບັດຄື: ໜຶ່ງ, ການປັບຂຶ້ນລາຄານ້ຳມັນເຊື້ອໄຟມີຄື ນ້ຳມັນແອັດຊັງພິເສດ ປັບຂຶ້ນ 6,560 ກີບຕໍ່ລິດ, ນ້ຳມັນແອັດຊັງທຳມະດາ ປັບຂຶ້ນ 5,030 ກີບຕໍ່ລິດ ແລະ ນ້ຳມັນກາຊວນ ປັບຂຶ້ນ 3,550 ກີບຕໍ່ລິດ. ສອງ, ລາຄາໃໝ່ນີ້ແມ່ນໃຫ້ເລີ່ມປະຕິບັດວັນທີ 10 ມີນາ 2026 ເວລາ 6 ໂມງ ໃນຂອບເຂດທົ່ວປະເທດ. ສາມ, ການຄິດໄລ່ພັນທະ ແລະ ຄ່າທຳນຽມຕ່າງໆ ແມ່ນໃຫ້ພາກສ່ວນກ່ຽວຂ້ອງຄິດໄລ່ເກັບຕາມທີ່ໄດ້ກຳນົດໄວ້ໃນໂຄງປະກອບລາຄານ້ຳມັນເຊື້ອໄຟ ສະບັບເລກທີ 0378/ກຄພນ ລົງວັນທີ 9 ມີນາ 2026 ຈົນກວ່າຈະມີການປ່ຽນແປງ. ສີ່, ໃຫ້ບັນດາບໍລິສັດນ້ຳມັນເຊື້ອໄຟ ປະຕິບັດຕາມເນື້ອໃນຂ້າງເທິງນີ້ຢ່າງເຂັ້ມງວດ ແລະ ຄຸ້ມຄອງປ້ຳຂາຍຍ່ອຍຂອງຕົນໃຫ້ບໍລິການຢ່າງເປັນປົກກະຕິ. ຫ້າ, ໃຫ້ພະແນກອຸດສາຫະກຳ ແລະ ການຄ້າແຂວງ, ນະຄອນຫຼວງວຽງຈັນ ຊີ້ນຳຫ້ອງການອຸດສາຫະກຳ ແລະ ການຄ້າເມືອງ, ນະຄອນ ລົງຕິດຕາມກວດກາການຈັດຕັ້ງປະຕິບັດລາຄາໃໝ່ນີ້ຂອງປ້ຳນ້ຳມັນເຊື້ອໄຟ ໃນຂອບເຂດຄວາມຮັບຜິດຊອບຂອງຕົນເປັນປົກກະຕິ. ຫາກພົບເຫັນປ້ຳໃດບໍ່ປະຕິບັດຕາມລາຄາໃໝ່ນີ້ ໃຫ້ນຳໃຊ້ມາດຕະການຕ່າງໆ ຕາມລະບຽບການໃນຂອບເຂດຄວາມຮັບຜິດຊອບຂອງຕົນ. ຫົກ, ແຈ້ງການສະບັບນີ້ປ່ຽນແທນແຈ້ງການສະບັບເລກທີ 0360/ກຄພນ ລົງວັນທີ 5 ມີນາ 2026. ດັ່ງນັ້ນຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ຈັດຕັ້ງປະຕິບັດ. ແລ້ວລາຄານ້ຳມັນເຊື້ອໄຟແຂວງທ່ານເດເປັນແນວໃດ? ອັບເດດໃຫ້ກັນຟັງໄດ້ເດີ້.